ເຈນາຣີວິວເອພິໂສດນີ້ ພວກເຮົາພາມາທ່ຽວຊີເວີລນັ້ນເອງ. Thank you. ໄດ້ແລ້ວ ທິເກັດຂອງເຮົາກໍຄື Fun Card 2020 ເນາະ 2020 ໃຊ້ໄດ້ໝົດປີຂອງ 2019 ຈົນຮອດທ້າຍປີ 2020 ລາຄາເທົ່າໃດ? 190 ຫຼຽນ 2 ປີ. ຄຸ້ມ. You are currently exploring. This is a great place to explore and interact. She's entitled Twister, as well as our Bat Ray Shallows over by our Manta roller coaster. ໄປປ່ຽນເປີ. For those of you that are ready to move on with your day, if you are feeling Oh my goodness. ນີ້ເຮົາພາເຈນາມາເບິ່ງ Killer Whale. ອັນນີ້ຄືມີຫຍັງປະ? ເຮົາຊິເບິ່ງ Killer Whale ໄປແລ້ວກໍມາ queue ເອົາ. ອໍ ໂອເຄ Yeah ໂຫ ຄົນຫຼາຍດີ. ຢູ່ນີ້ປຽກເດ້ລະ wet zone ເດີ. Wet zone? No, I don't want wet zone. ສະຫຼຸບຄືເຮົາຍ້າຍບ່ອນນັ່ງເນາະ. ວ້າວ. ເຈນາ. Their blowhole is perfectly designed for getting a quick breath at the surface of the water. ເຫັນບໍ່ລູກ? Even the location of their eyes works to their advantage. It looks like his eyes are in this white patch, but that and out of the water. ສຽງຫຍັງລູກ? ສຽງຫຍັງ? ສຽງ Whales here and in the wild use vocalization to communicate all the time. ປຽກໝົດເລີຍ. ວ້າວ. ສຳລັບໄວ 2 ປີຄືເຈນາ ການທີ່ເຮົາຈະນັ່ງເບິ່ງໂຊດົນໆ ເຈນາຈະຢູ່ໄດ້ບໍ່ເກີນ 30 ນາທີ. ຖ້າເຈນາເລີ່ມເບື່ອກໍຈະພາລາວອອກມາຢ່າງເລາະທັນທີເນາະ ເພາະເດັກນ້ອຍໄວນີ້ເອົາຕົງໆ information ຫຼາຍເກີນໄປ ເຂົາເຈົ້າກໍເບື່ອ. ແຕ່ຖ້າຈະບັງຄັບໃຫ້ເຂົາເຈົ້າຢູ່ດົນ ໝົດ interest ໃນການມາທ່ຽວໃນມື້ນີ້ເລີຍ. ຕົວນີ້ເອີ້ນວ່າ dryer ສຳລັບຜູ້ໃດທີ່ໄປເບິ່ງໂຊມາເມື່ອກີ້ລະປຽກ ເຂົາເຈົ້າກໍມີ dryer ໃຫ້ ຈ່າຍ 6 ດອນ. ຂ້າງໃນກໍຈະເປັນຄືທີ່ເຫັນຕອນນີ້ ເຈນາເປັນ Marilyn Monroe. ເຈນາມາເບິ່ງຫອຍເໝັນ ອູນີ້ຫັ້ນຫວາ? ເປັນຕາແຊບເນາະ. ແຕ່ເຮົາຈະມາລອງຝຶກ problem solving ຂອງເຈນາ ວ່າເຈນາຈະອອກຈາກ maze ນີ້ໄດ້ບໍ່. ເພນກວິນເປັນສັດທີ່ເຈນາມັກທີ່ສຸດເລີຍ. ມີເພນກວິນຢູ່ໃນອີກ ດຽວເຮົາພາໄປເບິ່ງເພນກວິນຢູ່ໃນ. ປເບິ່ງດອລຟິນໄປ ຮອດໂມງລະ ໄປ ໄປເບິ່ງດອລຟິນໄປ ບາຍບາຍ. ໂດຍ. ຕອນນີ້ຄືພາບບັນຍາກາດຂອງດອລຟິນໂຊ. ເຈນາ ເຈນາມາເບິ່ງຫຍັງ? ເຈນາມາເບິ່ງຫຍັງ? ໂອ້ຍ ດອລຟິນ ດອລຟິນໂຊຫວາ ເຈນາ. Two hands out. Say hello to Coco. Very nice. Oh, yeah. She's gonna wave with her tail 'cause she doesn't have hands. I'm gonna get out of your photo 'cause this is your ການມາເຮັດກິດຈະກຳນອກບ້ານແບບນີ້ ທີ່ສຳຄັນທີ່ສຸດຄືຮັກສາຄວາມສະອາດ ເພາະເຈນາມັກຈັບນູ້ນນີ້ນັ້ນ ແລ້ວກະສຸດທ້າຍຈັບຂະໜົມເຂົ້າປາກ. ການລ້າງມືເປັນສິ່ງສຳຄັນຫຼາຍເນາະ ເພື່ອບໍ່ໃຫ້ລູກຕິດເຊື້ອໂລກງ່າຍ. Finally! Sesame Street ເປັນທີວີໂຊຂອງເຈນາທີ່ເຈນາມັກທີ່ສຸດເລີຍ. Go run, run, run. ອັນນີ້ຈະເປັນຂອງຜູ້ໃຫຍ່ 39 ອິນຂຶ້ນໄປເຂົ້າໄດ້ ສ່ວນ Tide Pool Climb ເນາະ ກໍເປັນຂອງເດັກນ້ອຍ ຕ່ຳກວ່າ 39 ຫຼິ້ນໄດ້. SeaWorld ຍັງມີເຄື່ອງຫຼິ້ນອີກຫຼາຍສຳລັບຜູ້ໃຫຍ່. ຕອນທຳອິດແມ່ເຈນາກໍກັງວົນວ່າຈະມີບ່ອນໃຫ້ເດັກນ້ອຍ 2 ປີສ່ຳເຈນາຫຼິ້ນບໍ່ ແລະ Sesame Street ກໍຕອບໂຈດ, ມີເຄື່ອງຫຼິ້ນຫຼາກຫຼາຍສຳລັບທຸກໄວ, ໄດ້ຄວາມຮູ້ກ່ຽວກັບສັດທະເລ ແລະ ການອະນຸລັກສິ່ງແວດລ້ອມທາງທະເລຫຼາຍຂຶ້ນ. ສະຖານທີ່ SeaWorld ມື້ນີ້ຖືວ່າຄຸ້ມທີ່ຈະພາຄອບຄົວມາທ່ຽວ. ຖ້າມາເປັນຄອບຄົວໃຫຍ່ກໍຈະມີຈຸດນັ່ງຊິວ, ມີເບຍເຢັນໆເອົາໃຈພໍ່ບ້ານ, ມີສະຖານທີ່ວິວແຄມທະເລງາມໆໃຫ້ຖ່າຍຮູບຫຼາຍຈຸດ ແລະ ຍັງມີສັດອີກຫຼາຍຊະນິດທີ່ພວກເຮົາຍັງບໍ່ໄດ້ຖ່າຍລົງມາຝາກ. SeaWorld ຖືວ່າຄຸ້ມອີ່ຫຼີ. ຂອບໃຈທີ່ຕິດຕາມເພຈ ແລ້ວເຈນາຈະພາໄປທ່ຽວໃສອີກ ຕິດຕາມເພຈເຈນາຣີວິວໄດ້ເລີຍ.